ໃນສະໄໝພະພຸດທະເຈົ້າ ໄດ້ທຳນາຍພະສຸບິນ ຫຼືວ່າຄວາມຝັນ ໃຫ້ພະເຈົ້າປະເສນທິໂກສົນ ເຊິ່ງມີ 16 ຂໍ້ດັ່ງຕໍ່ໄປນີ້. ໜຶ່ງ, ຊົງຝັນວ່າມີຄວາຍເຖິກສີ່ໂຕ ຄິດຈະຊົນກັນ, ຕ່າງກໍພາກັນແລ່ນສູ່ທ້ອງພະລານຫຼວງຈາກທິດທັງສີ່. ຝູງຊົນກໍພາກັນເຂົ້າມາເບິ່ງ. ຄວາຍທັງສີ່ກໍພາກັນສົ່ງສຽງຮ້ອງຄວນຄາງດັງສະໜັ່ນ, ແຕ່ສຸດທ້າຍກໍຖອຍອອກໄປບໍ່ຊົນກັນຊ້ຳ. ພະພຸດທະເຈົ້າທຳນາຍວ່າ ໃນອະນາຄົດ ໃນຊ່ວງສາສະໜາຂອງພະອົງ, ເມື່ອໂລກໝູນໄປສູ່ຈຸດທີ່ເສື່ອມລົງ, ມະນຸດບໍ່ຕັ້ງຢູ່ໃນສິນໃນທຳອັນດີງາມ, ຝົນຟ້າຈະແລ້ງ, ໄພຮ້າຍຈະເກີດຂຶ້ນ, ເໝືອນເມກຕັ້ງເຄົ້າຄ້າຍຈະຝົນຕົກ.